ເຮັດກິນແນວເຟີ ຕາຈ້າ. ອໍ ລ້າງຖ້ວຍລ້າງບ່ວງ. ລູກເພິ່ນໄປຫຼິ້ນເຊນເນາະ ໄປເລີຍກ່ອນເນາະ. ມັນເບິ່ງກ່ອນ ກ່ອນນຳ ລູກຜູ້ດຽວ. ເອີ. ອໍ ພໍ່ເຖົ້າຍັງໄດ້ໂຍກນຳ. ສ່ວນຫຼາຍກໍຕຳເຂົ້າດ້ວຍມືນະ ເພາະວ່າເຄື່ອງສີເຂົ້າຍັງມີມາຮອດ ອັນໜຶ່ງກໍຄືໂຮງສີນີ້ຍັງບໍ່ທັນໄດ້ນະ ຍັງມີທ່າແຮງ ບາງເຮືອນກໍມີໂຮງສີແລ້ວ. ຫຼັງນີ້ປຸກສ້າງໃໝ່ນີ້ ບ່ອນຕຳເຂົ້າເຂົາເຈົ້ານີ້ ຢູ່ແຕ່ປາຍຊານເລີຍ. ລ້ຽງໝູໄປນຳ. ກັນໂຕຕາຈາ ຮະ ແກງຫຍັງ? ໄດ້ໄປເລີກິນ ແກງເອົາບັ້ງບໍ່? ອັນນີ້ແນ່ເປັນຕົ້ນແນວພັນມັນ ເຂົາເຈົ້າຊິໄປຂະຫຍາຍປູກຕໍ່ໃນສວນ ເຂົາເຈົ້າຈະເອົາມາຕັ້ງໄວ້ຢູ່ຊານເພື່ອມັນ ໃຫ້ມັນສຸມ ເພາະວ່າຢູ່ໃນຊານມີການເທາະໜຳນະ ເທາະໜຳຢູ່ນີ້ ກໍເອົາໄປປູກຕໍ່. ຟືນຢາງບົງເຕັມຕາລາງເຮືອນເລີຍ ລົງໄປນີ້ກໍແມ່ນອ່ຳນ້ຳເຊລະນອງເລີຍນະ. ໝູ່ບ້ານນີ້ຄັກທຸກຄົນ ມາເຫັນແລ້ວຕິດເຈີ ບ້ານສວນ ບ້ານສວນ. ເອີ ກີ່ນີ້ສອງກີ່ເລີຍ ໝາຍຄືແມ່ຍິງສອງຄົນ ແລ້ວເຂົາເຈົ້າຕຳຂອງເພິ່ນຂອງມັນ ລວດລາຍຈະມີຄືກັນ. ເອີ ນີ້ລະຊີ້ນເຜົາມະກອງ ເປັນແຜ່ທີ່ນຸ່ມໆນະ ເຂົາເຈົ້າຊື້ມາແຕ່ຕະຫຼາດ ຊື້ຝ້າຍມາແຕ່ຕະຫຼາດ. ສີມັນນີ້ລວດລາຍມີຫຼາຍສີເດ້ ສີແດງ ສີດຳ ສີເຫຼືອງນະ. ນີ້ ອັນນີ້ຄືລວດລາຍຊີ້ນ ເຂົາເອີ້ນວ່າຊີ້ນກະມຸກ. ເຮັດກິນແນວເຟີ ຕາຈ້າ. ອໍ ລ້າງຖ້ວຍລ້າງບ່ວງ ລ້າງໝໍ້ໄວ້. ຜູ້ ສວນຜັກຄັກເນາະ ປູກຢູ່ເທິງເລີຍ ຜັກໂບ ຜັກໂບໃຫຍ່ ມາແຕ່ລ້ຽງແບ້ແລ້ວນີ້ເນາະ. ອໍ ລ້ຽງແບ້ເນາະ. ບໍ່ໄດ້ອາບນ້ຳບໍ່ມື້ນີ້? ອາບແລ້ວນ້ຳນະ ຍັງ ໄດ້ເພີເລີມາ. ຮະ ອາບັ້ງບໍ່? ເບິ່ນອາບັ້ງບໍ່? ປົບແລ່ນໆແລ້ວ. ສາມສະ ຕຳ ຕຳ ເອີຍ ຢາກແລ້ວແລ້ວເນາະ ປົບບໍ່ທັນແລ້ວບາດນີ້. ໂອ້ ເປັນຈັງຫວະຄັກຂະໜາດເລີຍ. ເປັນບໍ່ຕຳເຂົ້າ? ບໍ່ເປັນ ແລ້ວຊາດເນາະ. ເອົາເມຍໃຫ້ເມຍຕຳບໍ່? ຖາມນ້ອງວ່າເປັນບໍ່ຕຳເຂົ້າ ມີເປັນເພິ່ນວ່າ ບໍ່ໄດ້ເຫັນຕຳ ເພາະວ່າຄັນເດັກນ້ອຍຜູ້ຍິງເຫັນຕຳເນາະ ເລົ່ານີ້ຕະເບິ່ນ ຕະເບິ່ນຕຳ ແມັກແຊມຕຳ. ໂອ້ ແມັກແຊມຄືຜູ້ຍິງ ເລົ່າຜູ້ຊາຍ. ນີ້ ອັນນີ້ຈະເປັນຄົກໄມ້ ເກັ່ງຄັກເນາະ ຄົກຊີມັງເນາະ. ອຸ້ມແລ້ວບັດນີ້ເນາະ ອຸ້ມບໍ່? ອໍ ສ່ວນຫຼາຍເຂົາເຈົ້າມີຮູ້ຈັກພາສາເຮົາ ອຸ້ມແມ່ນຟັດ. ຜູ້ເລີເອົານ້ອງຜູ້ນີ້ບໍ່? ຜູ້ນີ້ບໍ່ເອົານ້ອງນີ້? ອິດແອມແມ່ນເນາະ ເອົານ້ອງໄດ້ແລ້ວເນາະ. ເອີ ເກັ່ງເນາະອີ່ຫຼ້າເນາະ. ນ້ອງເພິ່ນຫຼິ້ນຢູ່ພີ້ຜູ້ດຽວນີ້. ນີ້ປູສາດໜັງ. ສຸດຢູ່ນີ້ບໍ່ເສັ້ນທາງ? ຮະ? ສຸດຢູ່ນີ້ບໍ່ເສັ້ນທາງ? ບ້ານນີ້ບໍ່? ສຸດຢູ່ນີ້ແຫຼະ. ໄປຕໍ່ແລ້ວໄປທາງໃດບັດນີ້ ທາງໄປທາງພຸ້ນ? ຕ້ອງໄດ້ອອກໄປນອກພຸ້ນລະ. ກັບຄືນບ່ອນເກົ່າ? ກັບຄືນ. ອໍ ອອກໄປນອກ ທາງນອກພຸ້ນ. ບ້ານນີ້ລະເຂົ້າມາລະສຸດສ່ຳນີ້ ລົງ ສຸດຢູ່ນີ້ເນາະ. ເປັນເຊລະນອງ ເປັນເຊລະນອງສຸດເລີຍ. ສຸດບ້ານນີ້ເລີຍ. ອໍ ໂອ້ ໂລໂກ້ເຊີນີ້ຄັກເນາະ. ກັບບ້ານເຮົາ ກັບບ້ານເຮົາ ມາເອົາບຸນເດີ ມາເອົາບຸນເດີ. ອໍ ໂດຍໃຊ້ນີ້ເນາະ. ເອີ ໂອ້ ໂອ້ ໂດຍໃຊ້ເປັນເຂົ້າໄຮ່ ຍັງໄດ້ຕຳ. ຜູ້ນັ້ນລູກສາວບໍ່? ເອີ ລູກສາວລະທະຢ່າງໂບງ. ເອີ ແມ່ຕຳເຂົ້າ. ບັດເກືອໝູເກືອຊະຫັ້ນເນາະ. ເອີ ໂອ້ ເກືອຊະໝໍ້ນ້ອຍໆ. ຜູ້ນີ້ເປັນນ້ອງຫຼ້າ. ແມ່ນລະ. ອັນນີ້ກໍແມ່ນລູກເນາະ. ເອີ ຈັກຄົນລູກເຈົ້າ? ສາມ ສາມຄົນ. ຜູ້ຊາຍກໍມີ? ມີ. ອໍ ຜູ້ຊາຍຜູ້ໜຶ່ງ. ໃຫຍ່ແລ້ວບໍ່? ເອົາເມແລ້ວບໍ່? ນ້ອຍສ່ຳນີ້. ອໍ ພໍແຮງແລ້ວເນາະ ເພື່ອຊິໄດ້ລູກໃພ້ເນາະ. ໄດ້ລູກໃພ້ ລູກໃພ້ຕຳເຂົ້າສະບາຍເຫັນ. ເອີ ລູກຊາຍໃຫຍ່ພຸ້ນລະຈັ່ງສະບາຍ. ອັນນີ້ຊິເມືອເຮືອນໂພນີ້. ແມ່ນແຫຼະ. ເອີ ເຍີະແລ້ວກໍເມືອເຮືອນໂພແລ້ວ ເມືອຕຳເຮືອປູ່ເຮືອຍ່ານີ້ ແມ່ນບໍ່ອີ່ຫຼ້າ? ຖ້າຢ່າງໂບງເຮືອພໍ່ເຮືອແມ່ ເອົາຟືນດັງໄຟ ງານລາວ. ເອີ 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 ຫາເງິນ ຊ່ຳນີ້ຫາເງິນເປັນເລີຍໄດ໋. ເກັ່ງໄດ໋ ຫາເງິນເປັນ. ຄືບໍ່ຕົກວິຖີລາວເບາະຫັ້ນແຫຼະທຸກຄົນ. ເສັ້ນທາງເຮົາມາຮອດໝູ່ບ້ານນີ້ກໍຈະສຸດຢູ່ໃນບ້ານນີ້ໄດ໋. ເສັ້ນທາງລົງໄປກໍຈະເປັນເຕັມໄປດ້ວຍເຊລະນອງນະ. ຮອດຍາມນ້ຳນອງມັນກໍຄືໄປມາຢູ່ຝັ່ງນັ້ນກໍຄືໄດ້ເອົາເຮືອທຸກຄົນນະ ໄດ້ໃຊ້ເຮືອ. ເດັກນ້ອຍຫຼາຍໆ ບ້ານ ບ້ານກວ້າງບ້ານຂວາງເນາະ. ຫຼັງຄາເຮືອນນີ້ ເຮືອນນີ້ໃຫຍ່ກໍມີແລ້ວ ເຮືອນນ້ອຍກໍມີ. ບ້ານສວນ ບ້ານສວນ. ໂອ້ ສອງຜົວເມຍບໍ່ນີ້? ເອີ ທະນຳກັນເນາະ. ເອີ ເອີ ບາຣະຈຸຍະ. ເອີ ພາສາບຣູວ່າເນາະ. ເອີ ເຈ້ຍກາຍະ ມາແຕ່ຊ່ວຍ. ເອີ ເຈ້ຍຍະ. ບ້ານນີ້ບ້ານໃຫຍ່ເນາະ. ຈັກຫຼັງຄາເຮືອນບ້ານນີ້? 98 98. ເອີ ໂອ້ ເກືອບ 100 ເນາະ. ເກືອບ 100 ຍັງອີກສອງຫຼັງຮອດ 100 ເລີຍ. ເອີ ເປັນບ້ານໃຫຍ່. ເອີ ເອົາ ຈັບເພິ່ນ ເອົາ ນີ້ ຈັບຊ່ອຍເພິ່ນ ເພາະມັນໄຫຼ. ໄປຊິໄດ້ຈະໄດ້ຟືນ ຍາມເອົາບັ້ງນີ້ ຊ່ອງຢ່າງໜໍ່ໄມ້ເນາະ. ເອີ ເຮັດໜໍ່ໄມ້ຂາຍຄືກັນບໍ່ຢູ່ພີ້ກະ? ຂາຍກໍມີໜໍ່ໄມ້ນະ. ບໍ່ມີເນາະ. ເອີ ບໍ່ມີ. ສ່ວນຫຼາຍໄດ້ຫາປາເນາະ. ເອີ ປາກໍບໍ່ມີ ປາກໍບໍ່ຫຼາຍເນາະ. ເອີ ບໍ່ຫຼາຍ. ເອີ ຄົນມັນຫຼາຍ 98 ຫຼັງຄາເຮືອນ ປະຊາກອນຫຼາຍ ຕ່າງຄົນຕ່າງຫາກິນລະເບິດໄປນຳ. ໂອ້ ຢູ່ເທິງເຮືອນເບິ່ງໂທລະທັດເສີຍເດ້ພຸ້ນ ມີໂທລະທັດເບິ່ງ. ນີ້ ອັນນີ້ເພິ່ນເອົາໄວ້ເຮັດຟືນໝົດນີ້ ຖາກແລ້ວລະຊື້ເປົ່າໄວ້. ອໍ ເອົາໄວ້ໃຫ້ເຈົ້າຂອງເຂົາ. ເອີ ຈ້ະ. ບັດລົດເຂົ້າມາແລ້ວກໍຍໍຂຶ້ນເລີຍເນາະ. ເອີ ບັດໂຕນີ້ລະເຮົາເອົາອັນນີ້ ໄມ້ນີ້. ເອີ ໄມ້ນີ້ເຮັດຟືນ. ນີ້ ເຊື່ອໄດ້ບໍ່? ເບິ່ງ ຈັບນຳ. ເອີຍ ເອີ ເອົາ ໃສ່ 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 ບຸນຄຸນ ເອີ ເອີ ເຈົ້າເຊື່ອ ລູກໄປຫຼິ້ນເຊັນເນາະ ໄປເລີຍກ່ອນເນາະ. ມັນເບິ່ງກ່ອນ ກ່ອນນຳນຳ ລູກຜູ້ດຽວ. ເອີ ອໍ ຂ້ອຍເບິ່ງກ້ວຍກ່ອນນັ້ນເອີຍ ຜູ້ຊາຍບໍ່? ລາວ. ເອີ ລາວ ຂ້ອຍເບິ່ງມັນ ຂ້ອຍເບິ່ງເຈົ້າ. ເອີ ພໍແຮງແລ້ວເນາະ ເພື່ອຊິໄດ້ລູກໃພ້ເນາະ. ໄດ້ອອກແຮງງານຕອນເຖົ້າ. ເຮໂລ ອັນນີ້ອາລຶກ. ເອີ ເຈມິລິກ ເກີໝູ. ເອີ ນີ້ເກີຊະນີເລີຍເນາະ. ເອີ ເອີ ອໍ ຫຼາຍບໍ່ໝູນະ? ສີລຳ. ເອີ ຢູ່ນຳນ້ຳ ເອີຍ ໂຕດຽວ ນຳນ້ຳມາເກີຍ ບັດນີ້ນາວງຽບເດ້ ນີ້ໆ ໝູເພິ່ນໂຕນີ້ ຕຸ້ຍເນາະ ເລີ່ມມາເລັກ ບັດນີ້ນາວບາງກາຊື່ມານີ້ ອໍ ຂໍນຳໝູ່ມາລ້ຽງ ນະ ແຕ່ນິດນີ້ເອີຍ ເອົາ ຂໍນຳໝູ່ມາລ້ຽງຈະສ່ຳແຂນພຸ້ນໄດ໋ລາວວ່າ ອໍ ຄ່ຳແລ້ວມັນຈະກິນຫ້ຳແລ້ວ ອາຈ້າເລິກນຳ ນີ້ແຫຼະວິຖີຊີວິດແບບເດີມໆ ເຖົ້າໆ ບໍ່ມີລູກບໍ່? ຮະ? ຕະເບິ່ນກ່ອນ ກອດນີ້ເຈົ້າ ເຈົ້ານີ້ ເຈົ້າກ່ອນມາແຊມ ເຈົ້າກ່ອນມາແຊມ ກ່ອນລາວເອົາ ກ່ອນລາວ ເນາະ ບໍ່ມີລູກຜູ້ຊາຍແລ້ວແນວນີ້ເນາະ ນຳເຂີຍ ນຳເຂີຍ ນຳກ່ອນແຊມ ອໍ ຢູ່ນຳເຂີຍ ເຂີຍເຮືອນນັ້ນ ອັນນີ້ກະເຈົ້າ ອັນນີ້ ອໍ ແມ່ຍິງ ລູກຜູ້ຍິງເອົາຜົວຢູ່ນີ້ເລີຍ ເຮືອນເຂົາເຈົ້າຢູ່ພຸ້ນ ພໍ່ກັບແມ່ຢູ່ພີ້ ອໍ ຕາມແຊບ ຢູ່ເພິ່ງນຳລູກຜູ້ຍິງ ແຕ່ວ່າກິນໃຜກິນມັນ ເນຍເນາະ ເບາະຕານ ໄປຖາງໄຮ່ ຖາງໄຮ່ ຕາຕານແມ່ນຖາງໄຮ່ ເຂົາເຈົ້າໃຊ້ນ້ຳບາດານ ໄນເດີງວຍ ເບິ່ງຕາຈະໄດ້ ອໍ ໜຶ້ງເຂົ້າ ໜຶ້ງເຂົ້າ ເອົານ້ຳມືລ້າງຖ້ວຍເນາະ ໄມ່ເຄຍ ແມ່ເພິ່ນມາຕັກເອົານ້ຳມືລ້າງຖ້ວຍ ນ້ຳ ອັນນີ້ຄືນ້ຳໃສນະ ກະເດີງວຍ ອິດໄປແລ້ວເດີງວຍ ນ້ຳລິນ ໂອ້ ມີນ້ຳທໍ່ທາງຫາ ມີບ່ອນໜຶ່ງອີກຕ່າງຫາກ ນ້ຳສຳລັບດື່ມ ນ້ຳໂຕນີ້ມັນຈາງ ນ້ຳໂຕນີ້ມັນຈະເປັນຄາບຫີນປູນ ເຂົາເຈົ້າຈະບໍ່ໄດ້ດື່ມ ເຈົ້າຈະເອົາເມືອລ້າງຖ້ວຍລ້າງໂບ່ງ ເກືອໝູເກືອເປັດເກືອໄກ່ ຈະໃຊ້ນ້ຳໂຕນີ້ ພວກເຮົາຍັງໄດ້ຍົກນ້ຳ ເອົາລະ ເງິນ ຫິວມືບາດ ຫິວມືເຢະເລີຍ ບໍ່ ນັ້ນແຫຼະ ດາວນັ້ນ ອໍ ໂຕນັ້ນເອົາໄວ້ ຕະເລັບເດີງ ຕະເລັບເດີງຄືຖືມືບໍ່ໄຫວ ໄປບໍ່ໄຫວເດ້. ນີ້ແຫຼະຊີວິດຕອນເຖົ້າ ຖ້າວ່າເຮືອນເລີ່ມມີລູກມີຫຼານແລ້ວກໍຈັ່ງຊີ້ແຫຼະທຸກຄົນນະ ຜູ້ເຖົ້າໄດ້ອອກແຮງງານໜັກ. ໂອ້ ຕຳຜ້າຫົ່ມບໍ່ນີ້ນະ? ຕຳແພ ຕຳແພຕະໂລ ແພຕະລອງ ແພຕະລອງຄືແພຕະໂລ ແພຕາກະໂລ ບ້ານເຮົາເອີ້ນ. ເຄີຍຕຳ ເຄີຍແຕ່ຕຳອັນນີ້ແຫຼະ. ບໍ່ໄດ້ເຮັດຊິ້ນ ເຮັດຊິ້ນ ເຮັດຊິ້ນກໍໄດ້ ບໍ່ມີຝ້າຍ. ອໍ ບໍ່ມີຝ້າຍ. ເຂົາເຈົ້າຈະຕຳແພຕະໂລ. ໄດ້ຈັກຜືນຊຸດນີ້? 10 ຜືນກໍໄດ້. 10 ຜືນເນາະ. ມາຈິດປາ. ອໍ ເວົ້ານຳກັນ ທັງປະນາຍບຣູໜຶ່ງ ປະນາຍລຽວໜຶ່ງ ແລກປ່ຽນນຳກັນ. ໂດຍ ລາວເຄີຍເຮັດ ເຮັດ. ແມ່ນແຫຼະ ເຮົາເຄີຍເຮັດແລ້ວ. ເຮັດ ເຄີຍເຮັດແລ້ວກໍເຮັດລາວ. ຈະແຕກຕ່າງກັບຜູ້ໄທ ຜູ້ໄທເຮົາເຮັດຜ້າຫົ່ມ ເຮັດເສື້ອດຳໝໍ້ ເຮັດຊິ້ນໝີ່ ແຕ່ວ່າເຜົ່າມະກອງເຮົາ ບໍ່ເຄີຍເຮັດ. ແຕ່ວ່າເຜົ່າມະກອງເຮົາ ເຂົາເຈົ້າເຮັດຊິ້ນຫຍັງ? ເຈົ້າເຮັດຊິ້ນກະມຸກບໍ່? ຊິ້ນກະມຸກເນາະ. ແລ້ວກໍແພຕະໂລນີ້ ນີ້ເຂົາເຈົ້າເຄີຍເຮັດນີ້ ເຈົ້າເຮັດຊິ້ນເອງ. ອັນນີ້ຄືຝີໄມ້ລາຍມືຂອງແມ່ຍິງລາວເຮົາ ທີ່ວ່າສືບທອດມາຕັ້ງແຕ່ສະໄໝອີ່ປູ່ອີ່ຍ່າພຸ້ນແຫຼະ. ໂອ້ຍ ລາສະຕາ ສະຕາຄືດິນ ເຈ້ມາລີກແລ້ວເນາະ. ຕົວດຽວນີ້ໝູນີ້ ຕົວດຽວລະຄືມານຳ ມັນອີ່ມແລ້ວເນາະ ປາໄຊນຳ. ມັນຢ້ານເຮົາບໍ່? ມັນບໍ່ເຄີຍເຫັນເນາະ. ອັນຕະນາຍເຫີມໄໝ? ອັນເຄີຍ ມັນຢ້ານເນາະ ໝູກໍຢ້ານເນາະ ໝູກໍຢ້ານ ຄວາຍກໍຢ້ານ. ຍາມແລງໆ ເກືອໝູ ທາງນີ້ກໍຕຳຊີ້ນ ອັນນີ້ ອໍ ຢູ່ນີ້ລະສຸດຜືນໜຶ່ງບໍ່ແມ່? ເອີ. ອໍ ຜືນເອິງແນ່ ໃນຜືນເອິງ ມັນເລີ່ມຕົ້ນຜືນໃໝ່ແລ້ວ ເກັບລາຍໃໝ່. ໂອ້ ເຂົາເຈົ້າເກັບລາຍເອົາເອງເລີຍ ເຂົາເຈົ້າເປັນນະ ການເກັບລິ້ງເກັບລາຍ ລາຍຊີ້ນ ສະບາຍ ມີໄດ້ ຫຼັງຈາກຕຳແລ້ວນີ້ກໍເອົາໄປຫຍິບ ຫຍິບເປັນກາຕໍ່ເປັນຜືນຊີ້ນ ເຊີຕີນເຊີໄປເລີຍ ກໍນຸ່ງເລີຍ. ອໍ ເນາະ ຢູ່ນີ້ຈະເປັນອີກກຸ່ມໜຶ່ງ ຢູ່ທີ່ນີ້ກໍເປັນເຮັດຢາງໂບງຄືກັນ ຖ້າເປີຢາງໂບງ ຮັບຈ້າງເອົາໄມ້ມາເຮັດຟືນຄືກັນນະ ກໍເປັນໝູ່ບ້ານທີ່ກວ້າງເນາະ ກໍໄດ້ສອງສາມກຸ່ມ ສາມບ່ອນ ສີ່ບ່ອນ. ຜູ້ບາງຄົນກໍເກືອໝູ ຕາລາງເຮືອນ ບາງກໍສີເຂົ້າ ອີງຕາມໜ້າທີ່ເພື່ອມັນ. ຍາມແລງໆມາກໍຂະໝົກຂະໝຸນຢູ່ກັບໜ້າເວະ ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນນະ ໄມ່ໄດ້ຢູ່ລາທຸກຄົນເດ້. ອັນນີ້ຄືຄວາມດຸໝັ່ນຂອງຊາວບ້ານ ຢູ່ໂຕະຕົ້ມກົກໝາກພ້າວນີ້ເລີຍ. ຫຼວງຫຼາຍເລີຍ ຈຸ່ມເພີຈຸ່ມມັນ. ໂອ້ ໂດນໃຫຍ່ຂະໜາດເຈົ້າເນາະ ອິດລຳປູດໆເລີຍຮະ. ເອີ ມັນໄດ້ຫຼາຍ ມັນດັງໄດ້ຫຼາຍມື້ ຕຶ້ມໂພນ ຊ່ຳຊິດັງເລີຍພຸ້ນ ໂດນນັ້ນກໍໂດນໃຫຍ່ໆເລີຍ. ໂອ້ ສາມັກຄີກັນ ເບິ່ງນີ້ຈະເປັນເຮືອນດຽວ. ເອີ ໄຫຼໄຂ່ຍ້ອຍເນາະ. ຊ່ອຍກັນດີ ເດັກນ້ອຍຜູ້ໃຫຍ່ເຮັດຊ່ອຍກັນໝົດ. ຮະ ຜູ້ສາວບໍ່? ກະມູນເນາະ ກະມູນປົບ ຜູ້ສາວ ຜູ້ສາວ ຜູ້ສາວລາວປົບເນາະ ປົບເລີຍຜູ້ສາວເນາະ. ເອີ ຜູ້ສາວຢ້ານກ້ອງ ຢ້ານກ້ອງ ເຈົ້າເອົາເງິນໄປ. ຜູ້ ແຮງຂະໜາດ ໂອ້ ກະມູນແກັດນີ້. ໂອ້ ໜັງທະຄັກຂະໜາດເລີຍ. ຫຍາບໆໃນຍາມແລງ ເພາະວ່າອາກາດມັນ ມື້ນີ້ມັນມີຮ້ອນ ມື້ເລີອາກາດຮ້ອນ ເຂົາກໍຈະເຮັດຕອນເຢັນໆ ບາງຄົນກໍເຮັດກາງຄືນນະ. ໃນຊ່ວງຫາແຂມ ເຂົາເຈົ້າກໍຫາແຂມມາຂາຍ ຊ່ວງນີ້ເຂົາເຈົ້າກໍທະຟືນ ຫຼົກມັນຕົ້ນ ຊ່ວງວ່າງໆນະ ເຂົາເຈົ້າແບ່ງປັນ ສ່ວນຫຼາຍເຂົາເຈົ້າມີເວລາພັກຜ່ອນ ເພິ່ນເຮັດໄປຊີ້ແຫຼະ ເພື່ອລ້ຽງຊີບນະ. ຖ້າວ່າເຮົາໄປຫາຟືນມາຈາກປ່າຕະດົງ ເພື່ອຊິຫາຟືນໄດ້ກໍພໍແຮງ ຟືນໄມ້ເຕາະເຄາະໄມ້ຕາຍ ຫາຍາກທຸກຄົນນະ. ເຖິງມີໂອກາດເຂົາເຈົ້າຕັດໄມ້ຢາງໂບງຂາຍນີ້ກະຮັບຈ້າງທະເອົາຟືນມັນມາ ເພື່ອເຮັດຟືນ ເອົາໄມ້ມັນເຮັດຟືນ. ຜູ້ນ້ອຍນີ້ກໍເປັນປຶ້ພຸ້ນ ຊ່ອຍແມ່ເນາະ. ເປັນໄດ້ນ້ອຍໆນີ້ກໍໄດ້ ເຮັດສ່ຳເຮັດໄດ້ເນາະຫຼານເນາະ. ສອງເອື້ອຍນ້ອງບໍ່ນີ້? ຄືຊິແມ່ນແລ້ວ. ຮັບຜິດຊອບໂດນເຜີໂດນມັນ. ອັນນີ້ຄືນະ ອັນນີ້ຈະແຕກຕ່າງເດັກນ້ອຍຜູ້ຊາຍກັບເດັກນ້ອຍຜູ້ຍິງໃນຊົນນະບົດ. ເຮົາສັງເກດເຫັນວ່າແມ່ຍິງເຂົາເຈົ້າຮຽນຮູ້ຈາກຜູ້ໃຫຍ່. ໂອ້ ເກັ່ງເນາະ ເກັ່ງເນາະ. ເອົານີ້ເລີຍບໍ່? ເຫັນບໍ່? ເຕັ້ນເປັນຕົວນີ້ບໍ່? ເຕັ້ນຕົວນີ້ບໍ່? ເຕັ້ນເຮົາກາງກ່ອນ. ກາງເນາະ. ໜຶ່ງ ເຫັນບໍ່? ສອງ ສາມ ສີ່ ເຫັນບໍ່? ທິດຕົວນີ້ເນາະ. ອັນນີ້ຄືບ້ານຄູນສີ ເມືອງນອງ ແຂວງສະຫວັນນະເຂດ ທຸກຄົນນະ. ເປັນໝູ່ບ້ານເຜົ່າມັງກອງນະ. ບ້ານນີ້ຫ່າງຈາກເມືອງມານີ້ກໍປະມານ 10 ກິໂລແມັດ ຫຼື 10 ຫຼັກນະ. ກໍເປັນບ້ານທີ່ວ່າມີໄຟຟ້າໃຊ້ແລ້ວ ແຕ່ສັນຍານໂທລະສັບມີພຽງແຕ່ສັນຍານໂທເດີທຸກຄົນເດີ. ສັນຍານອິນເຕີເນັດນີ້ມີນະ. ເຮົາມີສາມາດເບິ່ງໂລກໂຊຊຽວໃນໂທລະສັບມືຖືໄດ້. ເຂົາເຈົ້າເບິ່ງສື່ອອນລາຍ ເບິ່ງໂລກພາຍນອກ ຜ່ານຈານດາວທຽມທຸກຄົນເດ້ນະ ເບິ່ງຢູ່ໂທລະທັດ. ຫຼາຍໆຫຼັງຄາເຮືອນກໍມີໄຟຟ້າໃຊ້ ເພິ່ນເລີ່ມມີແລ້ວ ຕໍ່ຈາກອ້າຍຈາກນ້ອງ. ບາງຄົນກໍໄດ້ໃຊ້ແຜ່ນໂຊລາເຊວທຸກຄົນເດ້ນະ ພະລັງງານແສງຕາເວັນ. ບ້ານນີ້ຫຼາຍ ປະຊາກອນຫຼາຍທຸກຄົນ ໂດຍສະເພາະຄືເດັກນ້ອຍ ຫຼາຍໆເດັກນ້ອຍນະ ແລະ ຈຳນວນຫຼັງຄາເຮືອນ 98 ຫຼັງຄາເຮືອນນະ ຍັງອີກສອງຫຼັງຄາເຮືອນນີ້ກໍຮອດ 100 ລະ. ກໍເປັນໝູ່ບ້ານທີ່ໃຫຍ່ ອາຊີບຫຼັກຂອງຊາວບ້ານກໍຄືເຮັດໄຮ່ ປູກເຂົ້ານະ ປູກຢາງບົງ ປູກມັນຕົ້ນ ທຸກຄົນ ລ້ຽງສັດໄປນຳ ຫາປູຫາປາຢູ່ເຊລະນອງກິນນະ. ອັນນີ້ຄືອາຊີບຫຼັກການລ້ຽງຊີວິດຢູ່ໃນເຂດໝູ່ບ້ານຄູນສີ ເມືອງນອງ ແຂວງສະຫວັນນະເຂດ. ເອົາມາຝາກພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຍາມແລງໆ. ເອົາ ກ່ອນຈາກກັນໄປ ຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມຊ່ອງທີມງານຊົນນະບົດທຸກຄົນ. ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນ ບາຍບາຍ.